ເນາະ ຄິດວ່າ ມີແຕ່ລົມເລື່ອງອັນນັ້ນໂລດແຫຼະ. ໂດຍ. ເນາະ ອັນ ກໍທາງອຸ່ນຄິດວ່າ ພີ່ນ້ອງເອີຍເນາະ ກ່ອນຈະສ້າງເຮືອນເນາະ ເຮົາກໍຢາກ ໂດຍ ຈະປັບສະຖານທີ່ໃຫ້ມັນພຽງເນາະ ກໍຄືກໍຈະເອົາລົດຟອດມາຟອດຫັ້ນ ໂດຍ ເນາະ ມາຟອດມາຕຳເອົາກົກໄມ້ກົກຕອກນຳນີ້ແຫຼະ ທີ່ເຮົາຈະປຸກເຮືອນໃສ່ ຢ້ານມັນໃນອະນາຄົດມັນໄກເຮືອນໄກຊານເນາະ. ແມ່ນ. ມາພີ່ນ້ອງເອີຍເນາະ ເປີດພາບມາມື້ນີ້ພີ່ນ້ອງເອີຍເນາະ ໃຜເດ້ຢູ່ໃນກະຕ໊ອບອັນນີ້ພີ່ນ້ອງ ຄົກຄຽກຄົກຄຽກຢູ່ ໜູບໍ່ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍສະບາຍດີ ແລະ ສະຫວັດດີ FC ເບິດສູ່ຄູ່ສູ່ຄົນພີ່ນ້ອງເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງ ມາພົບມາເຈີກັນເນາະ ກັບເຮົາຄືເກົ່າຄືເດີມ ເພີ່ມເຕີມຄືເຂົ້າມາທາງບ້ານນ້ອງຫວັດໃຈເພິ່ນພີ່ນ້ອງເອີຍເນາະ. ມາກໍຖືກຈັງຫວະນ້ອງເພິ່ນຂຶ້ນໄປ ອັນນ່າ ເກືອແມວບໍ່ພີ່ນ້ອງເອີຍເນາະ ໃຫ້ອາຫານແມວພີ່ນ້ອງເອີຍເນາະ. ບ່ອນນີ້ເລີຍເດ້ ແມວລາວໄດ້ລູກບໍ່ຫຼາຍເອີຍເນາະ. ມາເບິ່ງນຳກັນພີ່ນ້ອງເອີຍເນາະ. ໂອ້ ຕົວດຽວບໍ່ຫາແມວເຈົ້າ? ລູກສາມຄົນ. ຫ້ວຍ ສາມໂຕແລ້ວຫວາ? ບໍ່ແມ່ນຄົນເນາະ. ໂດຍ. ສະບາຍດີລະ. ໂອ້ ເພິ່ນອັນນ່າ ເກືອແມວຢູ່ພີ່ນ້ອງ ເກືອແມ່ເນາະ. ລູກມີແຕ່ໂຕງາມໆ ພີ່ນ້ອງເອີຍ ຜູ້ປໍພຸ້ນນະ. ມີຄົນອັນນັ້ນຮັບໄປລ້ຽງແລ້ວບໍ່? ຄືແບບເຂົາເຈົ້າເອົາເບິດແຫຼະ ລູກແມວນີ້ໄດ໋. ອໍ ໂດຍໆ ເຂົ້າບໍ່ນີ້ຫາ ຫວັດໃຈ ແມ່ນບໍ່ເຂົ້າ? ເອົາແມ່ນຫຍັງຊະ? ຮະ ນັ້ນ ເພາະວ່າບໍ່ແມ່ນເຂົ້າ ເຂົ້າອັນນ່າ ເຂົ້າເປືອກ ພີ່ນ້ອງຄິດວ່າເຂົ້າເປືອກເນາະ. ອັນນີ້ຊິເປັນແບບ ຖ້າເປັນບາງໄທກໍຊິຮ້ອງວ່າຍຸງຂ້າວ ພີ່ນ້ອງເອີຍເນາະ. ແບບວ່າເພິ່ນຊິເອົາໄວ້ເຂົ້າເດ້ ໄວ້ເຂົ້າຄືເຮືອນນ້ອງດອກແຄເດ້ເນາະ. ແບບວ່າເພິ່ນຊິເອົາຜັກກາດຈາດນີ້ແອ້ມເບິດເລີຍພີ່ນ້ອງ ແຕ່ວ່າເພິ່ນໃສ່ອັນນ່າ ກະສອບມ້ຽນເນາະ. ແຕ່ວ່າເຮືອນນ້ອງດອກແຄເພິ່ນຊິເທໄວ້ເລີຍເນາະ ວ່າຫຼາຍເນາະ. ໂດຍ ເພິ່ນເທໃສ່ ແລ້ວກໍບັດເວລາຊິເອົາໄປສີ ເພິ່ນກໍຊິເອົາໄປພັດອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ໄວ້ແບບນີ້ ເຈົ້າວ່າຄົນຊິບໍ່ແບກໄປບໍ່ ເຈົ້າວ່າ? ໂອ້ ເນາະ ນີ້ກາງຄ່ຳກາງຄືນບໍ່ໄດ້ມີໄຟເລີຍເດ້ພີ່ນ້ອງຢູ່ນີ້ ເພາະວ່າໜ້າຊິເປັນຂອງນ້າບ່າວລາວເນາະ ແມ່ນບໍ່? ນີ້ເດ້ພີ່ນ້ອງເນາະ. ນີ້ກະສອບເຂົ້າໄດ໋ນີ້ພີ່ນ້ອງເອີຍເນາະ ນີ້ເນາະ. ເຕັມຢູ່ເບິດເລີຍເນາະ ມີຫຼາຍກະສອບຢູ່ພີ່ນ້ອງເອີຍ. ອັນນັ້ນແມ່ນຫຍັງອັນນັ້ນຫາ? ມີ ເພື່ອວ່າໄວ້ນີ້. ອ້າວ ມີໃຜນະ? ມີຂ້ອຍນີ້. ມີເຈົ້າ. ເອົາ ຄືມາໄວ້ຢູ່ນີ້? ຂ້ອຍກິນເຂົ້າບໍ່ແຊບ. ກິນເຂົ້າບໍ່ແຊບ. ເອົາໝີ່ມາໄວ້ຢູ່ນີ້ ເວລາຢາກແລ້ວເອົາໄປຕົ້ມກິນ ແມ່ນບໍ່? ເຂົາເຈົ້າບໍ່ລາກເອົາບໍ່ມາໄວ້ຢູ່ນີ້? ເພິ່ນເອົາໝີ່ມາໄວ້. ລົງມາລະ. ໂອ້ ພີ່ນ້ອງເອີຍເນາະ ໝີ່ໄວ້ຢູ່ໃນກະຕ໊ອບອັນນີ້ເລີຍພີ່ນ້ອງເອີຍ. ໝີ່ນ້ອງຫວັດໃຈ ເປັນແກັດພຸ້ນພີ່ນ້ອງເອີຍເນາະ. ຈັກກ່ອງນະນ້ອງຫວັດໃຈ? ໂດຍ ມີຢູ່ຈັກກ່ອງນະຄັບ? ສອງກ່ອງ. ໄປກັບເບົາສຽງທັງນັ້ນ. ເຈົ້າບໍ່ຢ້ານຄົນລັກເອົາບໍ່? ຄືເອົາຂຶ້ນໄວ້ຫັ້ນ? ຢ້ານນີ້ຂະໝັງຢູ່ນີ້ ບໍ່ມີຢູ່. ບໍ່ມີອັນໝ່ອງໄວ້ເນາະ. ໂດຍ. ບໍ່ມີໝ່ອງໄວ້ກໍເລີຍມາໄວ້ຢູ່ນີ້ເນາະ. ໂດຍ. ຖ້າເອົາໄວ້ຢູ່ເຮືອນນ້າບ່າວກໍ ອັນນ່າ ຢ້ານເພິ່ນເຫັນ ກໍແບ່ງເພິ່ນນຳແຫຼະ. ກໍແບ່ງເພິ່ນນຳ ແບ່ງລູກລາວນຳເນາະ. ມັນກິນຕະຫຼອດເລີຍ. ແມ່ນບໍ່? ລູກລາວບໍ່? ໂດຍ. ແຕ່ວ່າເຈົ້າຫາກິນບໍ່ແຊບ. ໂດຍ. ເພິ່ນກິນບໍ່ຄ່ອຍແຊບ ກໍເລີຍແບບວ່າ ອັນນ່າ ພີ່ນ້ອງເອີຍເນາະ ເອົາມາໄວ້ຢູ່ນີ້ກ່ອນເນາະ. ແມ່ເຈົ້າມາແລ້ວນ້ອງ? ໂດຍ. ຢູ່ໃສແມ່? ແມ່ຢູ່ນີ້ເດ້ແມ່. ຢູ່ຫັ້ນ. ໂດຍ. ມື້ນີ້ລາວມາແຕ່ໃສມື້ນີ້? ຢູ່ເຮືອນມື້ນີ້. ຢູ່ເຮືອນ ລາວຢູ່ເຮືອນບໍ່? ໂດຍ. ໂອ້ ລາວບໍ່ໄດ້ໄປໄຮ່ບໍ່ມື້ນີ້? ແລ້ວ. ແລ້ວແລ້ວ. ໂດຍ. ກໍຄືແບບເສຍຫຍ້າແລ້ວຮຽບຮ້ອຍ. ໂດຍ. ອໍ ໂດຍໆ ໂດຍເນາະ ຄືຊິດົນພຸ້ນແຫຼະບັດນີ້ເນາະ ຈະໄປເສຍໃໝ່ເນາະ. ໂດຍ. ເອົາ ກິນເຂົ້າແລງແລ້ວບໍ່? ກິນແລ້ວ. ໄດ້ຫຍັງກິນເຂົ້າແລງ? ກິນໄຂ່. ກິນໄຂ່. ໃຜທອດໃຫ້? ທອດເອງ? ທອດໄຂ່ຫຼືຕົ້ມ? ຂ້ອຍ ໄຂ່ບ່າວບຸນສາລະວັດນີ້. ບໍ່ ເຈົ້າຕົ້ມບໍ່ ເຈົ້າຕົ້ມຫຼືເຈົ້າທອດ? ເຈົ້າຕົ້ມ. ຕົ້ມເອົາ. ໂດຍ. ຕົ້ມແລ້ວກະມາຍ່ຽງກັບເຂົ້າເນາະ. ໂດຍ. ແຊບໆ ພີ່ນ້ອງເອີຍເນາະ. ໂດຍ. ຕົ້ມໄຂ່ໄກ່ເນາະ. ໂດຍ. ນ້ອງຫວັດໃຈ ມື້ນີ້ໃຜເຂົ້າມາຫາແລະນ້ອງຫວັດໃຈ? ບໍ່ມາຫາ. ບໍ່ມີຄົນມາຫາບໍ່? ມາຫາ ຖອຍຫຼັງເມືອ ຈອດລົດຄັນນີ້. ໃຜຖອຍຫຼັງເມືອ? ຂ້ອຍບໍ່ຮູ້ ລົດຫຍັງ ລົດ ໃສ? ລົດໃຜ ຂ້ອຍບໍ່ຮູ້. ໂອ້ໂຫ ເພິ່ນບໍ່ໄດ້ລົງມາຫາບໍ່? ໂດຍ. ບໍ່ແມ່ນບ່າວນີ້ບໍ່ນີ້? ບໍ່ແມ່ນ. ຮະ? ບໍ່ຮູ້ ກໍບ່າວນີ້. ໃຜນີ້? ຕອນ 10 ໂມງ. ວ່ານີ້ໃຜນີ້ ຜູ້ນີ້? ໃຜນີ້? ຂ້ອຍບໍ່ຮູ້. ລົດໃຜຫຍັງ? ໃຜນີ້? ບໍ່ຮູ້. ນີ້ໆ ໃຜນີ້? ຂ້ອຍນີ້. ລົດໃຫຍ່. ຂ້ອຍຊື່ຫຍັງນີ້? ບ່າວລາວ. ບ່າວຫຍັງຫັ້ນນະ? ບ່າວໄລ. ອ້າວ ຂ້ອຍຖາມວ່າລົດ ລາວວ່າລົດໃຜມາບໍ່ຮູ້ ລາວວ່າລົດໃຜມາຫາບໍ່ຮູ້ ລາວວ່າ. ຂ້ອຍຖາມວ່າ ຖອຍຫຼັງເມືອ. ຖອຍຫຼັງເມືອ. ຖອຍຫຼັງ. ເອົ້າ ເພິ່ນບໍ່ໄດ້ເອົາໜ້າໄປບໍ່? ສະບາຍດີ ເດີ ໂດຍໆ ສະບາຍດີທາງບ່າວໄລເດີເນາະ. ມາເຮັດຫຍັງຢູ່ນີ້? ນ້ອງເພິ່ນມາເກືອແມວ ແມວ ເກືອແມ່ເພິ່ນເນາະ ເພາະວ່າອາຫານນີ້ ໂອ້ ເປັນປາທູມັນກໍຄັກແລ້ວ ຫອມກຸ້ມເນາະ. ແມວບ້ານນອກເຮົາໄດ້ກິນນີ້ກໍຖືວ່າສຸດຍອດແລ້ວ ພີ່ນ້ອງເອີຍເນາະ. ໃຜຊື້ອາຫານແມວມາໃຫ້? ບ່າວບຸນສາລະວັນ ບ່າວບຸນສາລະວັນເພິ່ນວ່າ ພີ່ນ້ອງເອີຍເນາະ. ມີແຕ່ໄປເບິ່ງຢູ່ເທິງພຸ້ນແຫຼະບ່າວໄລເນາະ ຍ່າງໄປເບິ່ງຢູ່ອັນບ່ອນທີ່ວ່າເຮົາຊິປຸກເຮືອນຫຼັງໃໝ່ລາວພຸ້ນແຫຼະ ໄປເບິ່ງທີ່ເບິ່ງທາງກ່ອນ ພີ່ນ້ອງເອີຍເນາະ ວ່າຊິລົມກັນແບບໃດກັບບ່າວບຸນສາລະວັນເພິ່ນເນາະ ຊິປັບເລີຍບໍ່ເນາະ. ເພາະວ່າຄັນວ່າຝົນເຊົາແລ້ວ ມັນກະພໍປັບຢູ່ ພີ່ນ້ອງເອີຍເນາະ. ຖ້າຝົນຕົກລິນໆ ກະລົດກະຄືຊິມາບໍ່ໄດ້ ພີ່ນ້ອງເອີຍເນາະ. ມັນກະຄືຮູ້ຢູ່ແລ້ວ ພີ່ນ້ອງ ເວລາຂຶ້ນມາຢູ່ນີ້ນະ ມັນເມີນແຮງ ພີ່ນ້ອງເອີຍເນາະ ເມີນອີ່ຫຼີລໍ ພີ່ນ້ອງເອີຍ. ບັດນີ້ ຄັນວ່າມັນແຫ້ງອີກປະມານມື້ສອງມື້ນີ້ກະດິນມັນກະຊິອັນນັ້ນໄວຢູ່ ພີ່ນ້ອງເອີຍ. ເດ້ນີ້ຂະໜາດວ່າມັນບໍ່ໄດ້ຕົກ ມັນກະອັນນັ້ນແຫຼະເນາະ ເລີ່ມສະເໝືອງແລ້ວ ພີ່ນ້ອງເອີຍເນາະ. ໄປພຸ້ນແຫຼະ ບ່າວໄລ ໄປເນາະ ພີ່ນ້ອງເອີຍ ໄປ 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 ພີ່ນ້ອງເອີຍເນາະ. ປ້າ ບາດນີ້ອັນນັ້ນແລ້ວ ບ່າວໄລເພິ່ນເອົາເສື້ອມາແຂວນໄວ້ຢູ່ນີ້ເນາະ ມາຕາກແມ່ນຢູ່ນີ້ບໍ່ນີ້ເນາະ. ໂດຍ ຝົນບໍ່ຕົກແລ້ວມາຕາກເສື້ອ ຊັກເສື້ອ. ຫາກະຊິເຫັນລາວປ່ຽນເສື້ອໃໝ່ ປ່ຽນມື້ນີ້ໄດ໋ນີ້ເນາະ ມື້ວານຍັງເສື້ອໂຕເກົ່າຢູ່ເນາະ. ໂດຍ. ປ່ຽນໂຕໃໝ່ແລ້ວບາດນີ້ ບ່າວໄລເອີຍ. ຕຽມໄປໂຮງຮຽນບໍ່? ໄປໂຮງຮຽນ. ເດືອນ 10 ນີ້ໄປຮຽນ. ມື້ວັນທີເທົ່າໃດ? ບໍ່ຮູ້ວັນທີ. ວັນທີ 1 ແລ້ວຫວາ? ວັນທີ ໄປອັນນັ້ນແລ້ວບໍ່? ໄປຈົດຊື່ແລ້ວບໍ່? ສະບາຍດີ. ໂດຍ ສະບາຍດີ. ແບບໃດນ້ອງ? ບໍ່ຮູ້. ບໍ່ຮູ້ ບໍ່ຮູ້ກໍບໍ່ເປັນຫຍັງດອກເນາະ. ຕາດັງ ຕາດັງ. ເຈົ້າຮູ້ຢູ່ບໍ່ເພິ່ນຊິເຮັດເຮືອນໃຫ້ໃໝ່ນີ້ນະ? ບໍ່ ເຈົ້າຢ່າປະ ບອກ ເຈົ້າຮູ້ຢູ່ວ່າເພິ່ນຊິເຮັດເຮືອນໃຫ້ໃໝ່? ບໍ່ຮູ້. ບໍ່ຮູ້. ບໍ່ເຂົ້າໃຈ. ບໍ່ຮູ້ເນາະແມ່ຕູ້ເນາະ. ບໍ່ເຂົ້າໃຈເລີຍເນາະ. ຮະ? ເຂົ້າໃຈ. ບໍ່ເຂົ້າໃຈ. ເຂົ້າໃຈເລີຍ. ບໍ່ເຂົ້າໃຈເລີຍພີ່ນ້ອງເນາະ. ອີກຢ່າງໜຶ່ງ ຫູບໍ່ໄດ້ຍິນສອງຂ້າງແມ່ນບໍ່? ໂດຍ. ຫູນີ້ບໍ່ໄດ້ຍິນບໍ່? ບໍ່ໄດ້ຍິນ. ຫູເພິ່ນແບບວ່າເພິ່ນເປັນຄົນແບບຫູໜັກຫັ້ນນະເນາະ ຕ້ອງເວົ້າສີດັງໆແດ່ພີ່ນ້ອງເອີຍເນາະ. ບ່າວໄລເຈົ້າ ເມຍເຈົ້າຄົນໃສ? ຄົນລາວເທິງຄືກັນ. ແຕ່ວ່າຂ້ອຍເວົ້ານຳບໍ່ເປັນ. ແຕ່ວ່າເວລາລົມກັບລາວ ລາວລົມມາເຈົ້າຮູ້ບໍ່? ບາງເປັນບາງຄຳກໍຟັງອອກ ບາງຄຳຂ້ອຍກໍຟັງບໍ່ອອກ. ຈະຍຶກ ຈະຍຶກ ຍືນ ຍືນ. ອາຍຶງ ອາຍຶງ ອາຍຶງນີ້ຄືຢືນເນາະ. ໃກ້ໆກັນ ໃກ້ໆກັນ ແມ່ກັບລູກ. ເຈົ້າມີອ້າຍນ້ອງຢູ່ບໍ່ເຈົ້ານະ? ອ້າຍກົກ. ມີຈັກຄົນ? ບໍ່ມີ. ບໍ່ມີ. ເຈົ້າຜູ້ດຽວນີ້ບໍ່? ແມ່ນ. ອໍ ເຈົ້າມີລູກຜູ້ດຽວນີ້ບໍ່? ແມ່ນ. ມີລູກ ຜູ້ດຽວ. ໂອ້ ໂອ້ ບໍ່ຮູ້ຈັກ. ເພິ່ນບໍ່ຮູ້ ເພິ່ນມີແຕ່ເພິ່ນບໍ່ຮູ້ລະ ເຮັດເອົາເນາະ. ລາວບໍ່ຮູ້ກໍຢ່າ ຄັນເຈົ້າຮູ້ກໍພໍລະ ເຈົ້າເວົ້າດັງໆເດີ. ໂດຍ. ສົມມຸດວ່າຊິເຮັດເຮືອນນີ້ ກໍຕ້ອງຫາລົດມາປັບແຫຼະພີ່ນ້ອງ ມາປັບດິນໝ່ອງນີ້. ໄດ້ຕັດ ຕົ້ນມົງຕົ້ນໄມ້ ຕົ້ນອັນນີ້ກໍຕ້ອງໄດ້ຕັດ ແລະ ຕົ້ນໝາກກະທິນນີ້ພີ່ນ້ອງເນາະ ຕ້ອງໄດ້ຕັດອອກ ແລ້ວກໍ ຕັດບໍ່? ຕັດ. ເກັບກວາດແປນຮຽບຮ້ອຍ. ໂດຍ ໂດຍ ອ້າຍ ມາພີ້ແດ່. ໂດຍ ສະບາຍດີລຸງ. ໂດຍ ໂດຍ ໃຫ້ທາງນ້າບ່າວນ້ອງວັດໃຈເພິ່ນມາກ່ອນເນາະ ເພື່ອບອກລາວມ້ຽນເດ້ເນາະ. ສົມມຸດວ່າໄດ້ມາ ອັນນ່າ ມາປັບດິນປັບຫຍັງກະຕ້ອງເອົາລົງຕົ້ນໝາກອັນນີ້ພີ່ນ້ອງ ຕົ້ນໝາກກະທິນນີ້ເນາະ. ໂດຍ ສະບາຍດີອ້າຍ. ຂໍເຊີນອ້າຍ. ລາວອັນນ່າ ຮູ້ຈັກຄວາມລາວ ອັນຫຼາຍກວ່າເອື້ອຍລາວຢູ່ພີ່ນ້ອງເນາະ. ເອື້ອຍເຈົ້າບໍ່? ເຈົ້າ. ຄືເຮົາ ຄືກັນຢູ່ເນາະ. ຊຸມເຈົ້າວ່າຄືບໍ່? ຄື ຄືຢູ່ເນາະພີ່ນ້ອງເນາະ. ມີພີ່ນ້ອງກັນຈັກຄົນເຈົ້າ? ພີ່ນ້ອງບໍ່ມີ ຮັບດຽວເຮົາ. ບໍ່ ເຈົ້ານີ້ກັບລາວນີ້ມີຢູ່ສອງຄົນນີ້ບໍ່? ສາມ. ມີສາມບໍ່? ສາມ ເອື້ອຍມີຜົວແລ້ວ. ເອົາຜົວຢູ່ໃສ? ຢູ່ບ້ານກຽງທອງ. ຢູ່ກຽງທອງພຸ້ນ ຢູ່ບ້ານໜອງຫົວພຸ້ນເນາະ. ເຈົ້າ. ໂດຍໆ ພີ່ນ້ອງເນາະ. ຜູ້ຊາຍນີ້ຄືເຈົ້າຜູ້ດຽວນີ້. ເຈົ້າ. ອ້າຍຊື່ຫຍັງເກາະ? ກະເຮີມ. ກະເຮີມ. ອ້າຍກະເຮີມເນາະ. ຖ້າເປັນພາສາລາວແປວ່າຫຍັງບໍ່ລະ? ກະເຮີມ. ບໍ່ເຫັນ. ໂຍ ເຮີມຫັ້ນນະ. ບໍ່ເຫັນ. ໃກ້ຊິສຸກແລ້ວນະ. ພາສາລາວກໍບໍ່ເຫັນ. ບໍ່ເຫັນ. ພາສາລາວນະບໍ່ເຫັນ. ບໍ່ເຫັນ. ກະເຮີມ. ໂອ້ ເອົາໄລ່ເອີຍເນາະ. ໂຍ ເຮີມເນາະ. ເຮີມໃກ້ຊິສຸກແລ້ວນະ. ຖ້າວຽກເຮົາບໍ່ໄດ້ເຮັດນີ້ກໍເຮົາໄປຫາໜໍ່ໄມ້. ຫາໜໍ່ໄມ້ມາຂາຍບໍ? ເອົາໄວ້ຂາຍ ຊື້ເຂົ້າກ່ອງ. ໂດຍໆ ເຈົ້າກໍໄປຫາມາແລ້ວກໍເອົາແລກເຂົ້າຄືກັນບໍ? ເຈົ້າ. ເຂົ້ານ້ຳຊ້ຳປາກໍອຶດຄືກັນ. ເຈົ້າ. ລູກຫຼາຍຄົນເຕີບເນາະ ເຈົ້າກໍໄດ້ເນາະ. ມີແຕ່ຜູ້ຍັງນ້ອຍໆໜຶ່ງເດ້ພີ່ນ້ອງເອີຍ ລູກເພິ່ນກໍໄດ້ເນາະ ຍັງບໍ່ໄດ້ໃຫຍ່ຈັກຄົນເລີຍ. ດຽວເຮົານີ້ໄປຫາກິນ ຫາໜໍ່ໄມ້ ຂາຍໜໍ່ໄມ້ລະ. ໂດຍໆ ຊື້ເຂົ້າກ່ອງກິນ. ຊື້ເຂົ້າກ່ອງ. ມື້ຄືນ ມື້ເຮືອນເຮົານີ້ບໍ່ມີເຂົ້າ. ເຮືອນລາວກໍຖືວ່າໜັກພໍສົມຄວນຢູ່ເນາະ. ສະບາຍດີ ສະບາຍດີເນາະ. ຄັນມີເຂົ້າແລ້ວກໍລະເຮັດແລ້ວ. ສອງມື້ກໍແລ້ວ ກໍເຮົາກໍໄປຫາກິນ. ລາວກໍຕ້ອງໄປຫາເນາະ ຫາໜໍ່ມົງໜໍ່ໄມ້ ແລ້ວກໍເອົາມາແລກເຂົ້າ ຫຼືວ່າໄປຂາຍໜໍ່ໄມ້ ແລ້ວກໍ ຂາຍໜໍ່ໄມ້ກໍມີເງິນ ແລ້ວກໍຊື້ເຂົ້າກ່ອງ. ຊື້ເຂົ້າກ່ອນເນາະ. ໄດ້ເຂົ້າແລ້ວກໍເຮັດອັນນີ້. ອໍ ໄດ້ເຂົ້າແລ້ວຈະເຮັດອັນນີ້ໃຫ້. ເຈົ້າ. ຂາຍອັນນີ້ກໍບໍ່ມີເຂົ້າເລີຍ. ພີ່ນ້ອງເອີຍເນາະ. ຂໍອະນຸຍາດເດີພີ່ນ້ອງເດີ. ສະບາຍດີ. ໂດຍໆ ສະບາຍດີເນາະ. ສະບາຍດີ. ທາງເອື້ອຍຕຸງ. ອາຕຸງ. ອາຕຸງເນາະ. ເພິ່ນກະຫູບໍ່ຄ່ອຍໄດ້ຍິນປານໃດແມ່ນບໍ່? ໂດຍ ຫູລາວບໍ່ຄ່ອຍດີປານໃດເນາະ. ເຮີມອັນນີ້ ເຮີມແມ່ນບໍ່? ເຈົ້າ. ພີ່ນ້ອງເອີຍເນາະ. ໂດຍ ຂໍອະນຸຍາດກ່ອນ ຢູ່ທາງອ້າຍ ທາງອ້າຍຫຍັງເກາະ? ເຮີມ. ອ້າຍອາເຮີມກ່ອນ ພີ່ນ້ອງເອີຍເນາະ. ເສື້ອຜ້າມາຕາກນີ້. ໂອ້ ຄື ເສື້ອຜ້າບໍ່? ແມ່ນຫຍັງຄືເອົາມາຕາກໄວ້ຢູ່ນີ້ ເສື້ອຜ້າເອົາມາໄວ້ອັນນັ້ນບໍ່? ແມ່ນ. ເພາະວ່າເອົາຫຼົບຝົນເດ້ ມື້ເຊົ້ານີ້ຝົນຕົກເດ້ເນາະ ຄິດວ່າ ມີແຕ່ລົມເລື່ອງອັນນັ້ນໂລດແຫຼະ. ໂດຍ. ເນາະ. ອັນນັ້ນ ກະທາງອາວຸນຄິດວ່າ ພີ່ນ້ອງເອີຍເນາະ ກ່ອນຈະສ້າງເຮືອນເນາະ ເຮົາກໍຢາກ ໂດຍ ຈະປັບສະຖານທີ່ໃຫ້ມັນພຽງເນາະ ກໍຄືກໍຈະເອົາລົດຟອດມາຟອດຫັ້ນ. ໂດຍ. ເນາະ ມາຟອດມາຕຳເອົາກົກໄມ້ກົກຕອກນຳນີ້ແຫຼະ ທີ່ເຮົາຈະປຸກເຮືອນໃສ່ ຢ້ານມັນໃນອະນາຄົດມັນໃກ້ເຮືອນໃກ້ຊານເນາະ. ແມ່ນໆ ຢ້ານມັນລົ້ມໃສ່ເຮືອນໃສ່ຫຍັງເພິ່ນນີ້ແຫຼະ. ບໍ່ຍາກດອກ. ລົດ ເອົາຕົ້ນ ລົດ ຕົ້ນນີ້ນີ້ຄືກໍຊິໄດ້ລົງຄືກັນບໍ່? ຄິດວ່າຈະລົງຄືກັນ ເນາະ ເນາະ ຕ້ອງລົງຄືກັນແຫຼະ ເຂົາວ່າເນາະ. ແມ່ນ ຕ້ອງເອົາອອກເບິດ ເພາະວ່າມັນ ອະນາຄົດກໍ ຢ້ານມັນລົ້ມ ຢ້ານມັນລົ້ມໃສ່ເຮືອນລາວເດ້ ມັນມີຮາກເບິດເລີຍເດ້. ອອກເລີຍແຫຼະ ພີ່ນ້ອງເອີຍ ປາຕະກົກ ນັ້ນ ນີ້ຄົນຫວຽດເພິ່ນບໍ່ຊື້ບໍ່? ກົກຫຍັງນີ້? ຈັກ ຄືຕົ້ນ ຕົ້ນ ເບຍເປ້ນງາມເດ້ ບໍ່ ຄືຕົ້ນປໍນີ້ ບໍ່ ຕົ້ນອັນນີ້ນະ ຄື ເບຍເປ້ນງາມໃໝ່ນີ້ ມັນເປັນໝາກໄດ໋ນີ້ເນາະ ມັນກິນໄດ້ບໍ່ອ້າຍ? ເຮົາວ່າມ້າງ ເຮົາຊື້ໄມ້ນີ້ ໄມ້ມ້າງບໍ່? ໄມ້ໝາກ ໄມ້ໝາກ ແມ່ນ. ໄມ້ມັນແດງງາມຄືຫຍັງ? ຂ້າງໃນຫັ້ນໄດ໋ລຸງ ແດງ ຈັກ ຊື້ແນວນັ້ນ ແປ້ນນີ້ງາມ ບໍ່ ຄະແນນວ່າມັນອັນນັ້ນນະ ຕັດເນາະ ຕັດແລ້ວກໍເລື່ອຍເຮັດແປ້ນໄດ້ເດ້. ແມ່ນ ມັນຕົ້ນມັນໃຫຍ່ຢູ່ເດ້ເນາະ. ມັນດຸດປະເລີຍໄດ້ບໍ່? ໄດ້ ດຸດ ປະເລີຍ ແລະ ເກາະຢູ່ນີ້ດຸດປະ ດຸດຖິ້ມເລີຍ ດຸດຖິ້ມເລີຍບໍ່? ດຸດປະ ດຸດປະ ແລ້ວຊຸມເຈົ້າຊິຕັດອັນນັ້ນບໍ່? ຊຸມເຈົ້າຊິຕັດເອົາເອງບໍ່? ເອົາໃຫ້ຕັດໄປ ໃຫ້ດຸດປະຢູ່ນີ້ ໃຫ້ຕັດ ດຸດອອກ ແລ້ວກໍເອົາໄປວັດພຸ້ນບໍ່? ໃຫ້ເພິ່ນຕັດໄປພຸ້ນບໍ່? ຕັດ ຕັດຢູ່ຫັ້ນກະເອົາໄຟໂລດ. ກໍຄືແບບວ່າຊິເອົາໄວ້ເຮັດພື້ນນະນີ້ເນາະ. ເຈົ້າ. ອັນນີ້ມັນນີ້ເອົາເຮັດພື້ນໄດ້ ແຕ່ວ່າພີ່ນ້ອງເອີຍເນາະ. ເຈົ້າ. ແຕ່ຕົ້ນບັກຖິນອີກນີ້ ຢູ່ທາງຫຼັງກໍຄືກັນ ນີ້ຕົ້ນບັກຖິນຕົ້ນນີ້ແບບ ປະໝົດ ເອົາ ຕາມນັ້ນກໍເຮົາກໍຊິປັບບໍ່ຫຼາຍນະ ມັນຈະ ແມ່ນ ປັບ ບັກຖິນລົງມານີ້ ແມ່ນ ປັບບໍ່ຫຼາຍປານໃດ ພໍໄດ້ປຸກເຮືອນນີ້ແຫຼະພີ່ນ້ອງເອີຍເນາະ. ກໍຊິບໍ່ເອົາແພງດອກເນາະ. ເຈົ້າ. ເຂດແຖວນີ້ເຈົ້າຮູ້ຈັກບໍ່ ລົດຟອດ? ມີຄົນຮູ້ຈັກຢູ່ບໍ່? ຮູ້ຈັກ ບໍ່ຮູ້ຈັກເນາະ ບໍ່ຮູ້ຈັກແລ້ວເຮົາຊິລອງຕິດຕໍ່ທາງ ຖາມທາງບ່າວຈັນເພິ່ນເບິ່ງ ວ່າທາງບ່າວຈັນຕະກີ້ລາວເອົາມາປັບຢູ່ໝ່ອງເຮືອນນ້ອງອັນຫຼັງເດ້. ທາງ ໂອ້ ທາງ ຖ້າໄດ້ພໍ່ໃຫຍ່ອັນນັ້ນນະ ໂອ້ ຫົວໃຈຢາກວາຍແລ້ວໃດ໋. ໂອ້ ລາວເຮັດ ວ້າວ ລາວເຮັດ ໂອ້ ສຸດຍອດເລີຍ ເວົ້າຫຼາຍ ມື້ນັ້ນນະ ມາປັບທີ່ໃໝ່ ປາດໂທ້ ລາວເຮັດຄັກ ພີ່ນ້ອງເອີຍ. ໂດຍ ບັດນີ້ທາງນ້າບ່າວຍັງໄປບໍ່ໄດ້ເນາະ ທີ່ຈະວ່າຈະໄປຕັດໄມ້ມາເຮັດອັນນີ້ ໄປບໍ່ໄດ້ເນາະ. ໄປບໍ່ໄດ້ກໍຍັງຫາໜໍ່ໄມ້ ໜໍ່ໄມ້ແລກເຂົ້າ ຊື້ເຂົ້າລາວກໍໄດ້ ລາວ ມີເຂົ້າກ່ອງລະ ເຮັດກັນໄດ້ເຂົ້າລະ ບໍ່ຮອດສອງມື້. ໂອ້ ແບບວ່າລາວກໍຈຳເປັນຄືກັນ ແບບວ່າຖ້າລາວເຮັດນີ້ລູກກໍອົດເນາະ. ມີເຂົ້າກ່ອງກໍເຮົາຊື້ ເຂົ້າລະເຮົາເຮັດ ເຮັດຄ້າງຢູ່ນີ້ ທາງນ້າບ່າວເພິ່ນນີ້ຄາວຽກ ເຮັດຫາຄາວວຽກຫຼາຍ ເພື່ອໄປແລກເຂົ້າມາກິນ. ເຈົ້າ. ແຕ່ວ່າມີເຂົ້າຈັກກະສອບໜຶ່ງນີ້ ລາວ ໂອເຄ ຢູ່ໄດ້ກຸ່ມໜຶ່ງ ເດືອນໜຶ່ງ ຫຼືວ່າອາທິດໜຶ່ງນີ້ ລາວກໍຊິມີເວລາໄປຫາຕັດໄມ້ ເຈົ້າ ໄປເຮັດສ້ອມເຮືອນໃຫ້ເອື້ອຍ. ເຈົ້າ. ເນາະ. ແຕ່ວ່າຄັນຊິປັບດິນຈັບປັບດອນນະ ເຂົາວ່າໂຕນີ້ຕ້ອງຍ້າຍອອກກ່ອນເນາະ. ແມ່ນ ກະຕ໊ອບຫຼັງນີ້ກໍຕ້ອງໄດ້ຍົກອອກກ່ອນແຫຼະ. ແມ່ນ ຍົກໄປໄວ້ຢູ່ພຸ້ນແຫຼະ ຍົກໄປໄວ້ໝ່ອງເກົ່າພຸ້ນແຫຼະເນາະ. ແຕ່ວ່າຊຸມື້ນີ້ທາງນ້ອງວັດແຈກັບແມ່ນອນຢູ່ຕາລາງນີ້ແມ່ນບໍ່? ຢູ່ຕາລາງນະເຈົ້າ. ມາອົດກ່ອນ ຫາບໍ່ມີເຂົ້າກິນ. ເຂົ້ານີ້ກໍສອງສາມ ສອງເປົາກໍເຈົ້າໃຫ້ ເບິດແລ້ວບໍ່? ຕົວນີ້ກິນ ເຮົາບໍ່ໄດ້ເອົາ. ລາວບໍ່ໄດ້ຂໍນະ 2 ໂລ 2 ໂລບໍ່ໄດ້ເອົາ. ລາວບໍ່ໄດ້ຂໍເນາະ. ເຮົາໄປຫາເອງ. ອໍ ເຮົາຍັງໄດ້ໄປນະ. ເຂົ້າເພິ່ນຍັງອີກສອບນີ້ ຍັງສອງ ຍັງສອງ. ເຈົ້າ. ຍັງສອງ ໃຫ້ເຮົາກິນ ເຮົາບໍ່ໄດ້ເອົາ. ບໍ່ໄດ້ເອົາເລີຍ ບໍ່ໄດ້ເອົາ. ຄືວ່າລາວກໍບໍລິສຸດເລີຍນະ. ເອົາແຕ່ໂລ ໂລນະ ບໍ່ເອົາກະເປົາ ເອົາໂລ ໂລ. ເອົາກ່ອງ ເອົາກ່ອງນະ ສອງກ່ອງນະ. ເອົາສອງກ່ອງ ເຮົາບໍ່ໄດ້ເອົາ ເຮົາໄປຫາເອງ ເຮົາຍັງໄດ້ໄປນະ. ມີລົດ ມີລົດໄປຫາ ໄປຂາຍໂລ 2000. 2000 ໄວ້ ເພື່ອຊິໄດ້ເນາະ ເພື່ອຊິໄດ້ລະຫຼາຍໂລກໍເມື່ອຍເຕີບແລ້ວພີ່ນ້ອງເອີຍເນາະ. ໄດ້ເຂົ້າກໍເຮົາເຮັດອັນນີ້ກ່ອນ ບໍ່ຍາກ ໄວ. ມີແຕ່ຍົກອອກກ່ອນແຫຼະອ້າຍເອີຍ. ສົມມຸດວ່າຊິໄດ້ປັບອີ່ຫຼີ ທັງຊື້ເຂົ້າລະ ທັງຊື້ເຂົ້າ ທັງຊື້ນ້ຳມັນໄປຕັດໄມ້. ເອົາໃຊ້ຈັກຕັດເນາະ. ເຈົ້າ. ກໍຊິ ຕັດໃຫ້ຜານະນີ້ ຮ້ອຍຊັ້ນ. ໄກບໍ່ໄປຕັດນະອ້າຍ ໄກບໍ່? ພຸ້ນລະບໍ່ ພູ ພຸ້ນ ພູລູກໃດ? ຮອດ ໄກໆ ພຸ້ນ ເພິ່ນເຮັດເປັນບິກ ເຄືອຂ່າຍພຸ້ນແລ້ວ. ໂອ້ ຄົນໃດກະຈີນບໍ່ເຮັດກະມີ ໄປຕັດຢູ່ລຸ່ມ ບ້ານຫ້ວຍນະ. ມັນຢູ່ເທິງ ໝ່ອງໃດທີ່ວ່າເຂົາເຈົ້າເຮັດໄມ້ມິກມັນກະແປນເນາະ ມັນກະບໍ່ມີເນາະ. ໝົດ ເຂົາຈີນເຮັດ. ແຖວພູແຖວຜາມັນຍາກໆຢູ່ໄມ້ເນາະ ບາງທີກະຖືກບ່ອນເຂົາເຈົ້າອັນຫ້າມ ເຂົາເຈົ້າກໍບໍ່ໃຫ້ເອົາໄດ້ເນາະ ໄມ້ເນາະ. ເຮົາຊິມີລົດຟອດ ລົດຟອດມື້ອື່ນກໍຍົກໄປນີ້ອອກກ່ອນ. ແມ່ນ ນີ້ແຫຼະ ເຮົາກໍໄປລົມກັນກ່ອນ ໄປລົມໄປຖາມເພິ່ນເບິ່ງກ່ອນວ່າ ອັນເພິ່ນອັນນັ້ນ ມາໄດ້ບໍ່ຕິ ມາໄດ້ບໍ່ເນາະ. ແຕ່ກໍຕ້ອງນັດເພິ່ນມາເບິ່ງອີກ ນັດເພິ່ນມາເບິ່ງວ່າ ອັນ ລາຄາເພິ່ນຊິເອົານຳເທົ່າໃດເນາະ ມັນກໍບໍ່ໄດ້ຫຼາຍເດ້. ເນາະ ກໍປະມານນີ້ແຫຼະ ແຕ່ນູນຄາຕົ້ນໝາກກະຖິນນີ້ເນາະ. ແມ່ນແຫຼະ ແມ່ນແຫຼະ ມີແຕ່ນູນໝາກກະຖິນນີ້ແຫຼະ ນີ້ລົງມານີ້ເນາະ. ໝາກກະຖິນນີ້ ອັນນີ້ກໍຕຳອອກ ຕົວນີ້ກໍຕຳອອກ. ໝາກກະຖິນນີ້ກໍເອົາອອກປະໂລດ ຕຳອອກໂລດ. ຕຳອອກແລ້ວ ເຈົ້າຊິເອົາໄປເຮັດພື້ນ ເຈົ້າຈະໄປເຮັດພື້ນບໍ່? ລົມແຮງແລ້ວກໍເອົາຫຼົບເລີຍເດ້. ແມ່ນ ຢ້ານມັນລົ້ມ ຕາຍໄວ. ເຈົ້າເອົາເຮັດອັນເສົາກໍໄດ້ເດ້ອ້າຍ. ໂອ້ຍ ບໍ່ໄດ້ແຫຼະ. ບໍ່ໄດ້ບໍ່? ໄມ້ມັນເປື່ອຍໄວໄປ. ໄມ້ມັນແກ່ນກໍຈິງ ແຕ່ວ່າມັນອັນນັ້ນເນາະ ມັນແບບວ່າ ເສົາໄດ້ ນີ້ ເນົ່າ ມັນດອກ. ມັນດອກ ແລ້ວອັນຕົ້ນເສົາອັນນີ້ເນາະ. ແຂງໄມ້ນີ້ ຕົ້ນບາກນີ້. ບ້ານເຮົາຈະຮ້ອງຕົ້ນຫຍັງນີ້ເນາະ? ຕົ້ນຫຍັງເນາະ ຂ້ອຍເຄີຍໄດ້ເຮັດແປ້ນຢູ່. ໜຽວບໍ່ລຸງ? ບໍ່ໜຽວ ອ່ອນ ແຕ່ວ່າເປັນໄມ້ເນື້ອແດງງາມໆ. ອໍ ແດງ. ແຕ່ວ່າເວລາມັນແຫ້ງແລ້ວແຂງ. ຄືຕົ້ນກົກຊີສຽດນີ້ແຫຼະ ກົກຊີສຽດທີ່ເຂົາເຈົ້າຄ້ຽວຫັ້ນເນາະ. ແມ່ນ. ຄືໆເດ້ພີ່ນ້ອງເອີຍເນາະ. ບໍ່ແມ່ນ. ແຕ່ວ່າບໍ່ແມ່ນ. ໂດຍ. ເນື້ອໄມ້ງາມ. ມີແຕ່ປະມານນັ້ນແຫຼະເນາະ ມີແຕ່ວ່າຊິໄປຫາເບິ່ງລົດ ຖາມເບິ່ງລົດຟອດກ່ອນ. ເຈົ້າ. ທາງລົດຟອດວ່າຈຶ່ງຊິມາໃຫ້ເພິ່ນເບິ່ງ ແລ້ວກໍມັນເພິ່ນຊິເອົານຳເທົ່າໃດເນາະ. ໂດຍ. ຮ່ວມກັນທີມງານເຮົາ ແລ້ວກໍ ແລ້ວກໍມື້ນີ້ທາງບຸນກໍມີທາງປ້າເລັກເພິ່ນເດີ. ໂດຍ. ປ້າເລັກເພິ່ນວ່າຕັ້ງຊື່ ຮະ? ຕັ້ງຊື່ແມວເຈົ້ານ້ອງແມວນຳໂຊກ. ເພາະວ່າເພິ່ນກໍ ໃຫ້ຊື່ນ້ອງນຳໂຊກບໍ່? ແມ່ນ ນ້ອງນຳໂຊກ. ແລ້ວກໍທາງໝູ່ປ້າເລັກເພິ່ນກໍສົມທົບມາຕື່ມອີກ. ໂອ້ ຄັກແລ້ວ ຄັກແລ້ວເນາະ. ເປັນຂ່າວດີອີກມື້ໜຶ່ງເນາະ. ເພິ່ນສົ່ງມາອີກ 6,000 ບາດ. ແຕ່ເປັນເງິນກີບເຮົາກໍຕົກຢູ່ປະມານ 4 ລ້ານ. ໂອ້ 4 ລ້ານ ມາເລື້ອຍໆ ພີ່ນ້ອງເອີຍເນາະ. ແມ່ນ. ຖືວ່າເປັນຂ່າວດີຂອງນ້ອງຫວັດໃຈກັບແມ່ເພິ່ນ ພີ່ນ້ອງເອີຍເນາະ. ດີເດີ. ໂດຍ. ທາງໝູ່ປ້າເລັກ. ໂດຍ. ເງິນມາເພີ່ມນຳບ່າວບຸນອີກ. ໂດຍ. 4 ລ້ານ. ໂດຍ. ໂດຍ. ດີໃຈບໍ່? ດີໃຈ. ໂອ້ ຫູດັງດິນ. ຢືນໝ່ອງມົດເດ້ຫະ. ມົດນີ້ມັນ ມົດ ມົດແດງ ມົດແດງອັນນີ້ນະ ກັດເຈັບ ມົດແດງໄຟເດ້ພີ່ນ້ອງເອີຍເນາະ. ກັດແລ້ວເປັນພອງນັ້ນແຫຼະ. ໂດຍ. ນີ້ແຫຼະ ຝາກຂອບໃຈທາງປ້າເລັກເພິ່ນແດ່ແມ່. ຂອບໃຈຕັ້ງ ຂອບໃຈເດີ ປ້າເລັກ. ຂອບໃຈ. ເອົາ ຂອບໃຈ. ເອົາ ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ສຸຂະພາບເຂັ້ມແຂງ. ສາທຸ. ອໍ ເລີ່ມໃກ້ຊິໄດ້ແລ້ວພີ່ນ້ອງເອີຍເນາະ. ຕ້ອງສອນລາວນຳໃດ໋. ແມ່ນ. ເພາະວ່າເວລາຊຸມເຮົາເຂົ້າມາກໍຕ້ອງສອນນ້ອງເພິ່ນນຳເນາະ. ແມ່ນ. ຮຽນຮູ້ຊຶມຊັບ ເພາະວ່າໃຫ້ເພິ່ນຮຽນຮູ້ໄປເດ້ເນາະ. ຖືວ່າໄດ້ສ່ຳນີ້ກໍເກັ່ງນະ. ແມ່ນ. ໂອ້ ແຕ່ກີ້ລາວແຮງບໍ່ໄດ້ຫຍັງເລີຍເດ້ເນາະ. ຕອນເຂົ້າມາແລກໆນີ້ ໂອ້ຍ ເວົ້ານີ້ຄືບ່າວບຸນເວົ້າຜູ້ດຽວນະ. ຕອນຂ້ອຍພາເພິ່ນມາສົ່ງເຂົ້າຕອນນັ້ນ ໂອ້ຍ ພີ່ນ້ອງເອີຍເນາະ ສຸດໆ ພີ່ນ້ອງເອີຍເນາະ. ນີ້ເລີ່ມເປັນແລ້ວ ເນາະ. ເວົ້າແຕ່ກີ້ ເຈົ້າເຂົ້າໂຮງຮຽນຫ້ອງໃດອ້າຍ? ເຮົານີ້ ແມ່ນ. ເຮົາບໍ່ໄດ້ເຂົ້າໂຮງຮຽນ ເຮົາແຕ່ເກົ່າຢູ່ພູພຸ້ນ. ໂອ້ຍ ເອົ້າ ພູພຸ້ນ ໄປຢູ່ພູປະຈຳ. ເຈົ້າ. ລົງນີ້. ໃຊ່. ຕົກເປັນຫຍັງ ບໍ່ເປັນຫຍັງ ວາງລະເບີດໃສ່ກັນບາດນີ້. ຮະ? ໄຟລົມ. ໄປ ຈັກໄຟແລ້ວເມື່ອກີ້ມຸດແລ້ວ. ໂອ້ ບໍ່ແມ່ນແມ່ນ້ອງຫວັດໃຈບໍ່? ໄປຕົດຊິເອົາເງິນໃຫ້. ບໍ່ຈັກຫຍັງນະ ໃຜໃຫ້ກໍເອົາ ບໍ່ໃຫ້ກໍແລ້ວ. ແບບວ່າລາວເປັນຄົນແບບວ່າອັນຊື່ໆນະ ທາງແມ່ນ້ອງເນາະ ແມ່ນ້ອງຫວັດໃຈເນາະ. ໂດຍ. ແຕ່ວ່າແບບຄໍລາວເປັນຫຍັງ? ເຮີ້ຍ ເດ້ເບັງໆ. ອັນນັ້ນເຂົາເຈົ້າຮ້ອງຄໍອີຫຍັງວະ? ຄໍເອີມບໍ່? ແມ່ນ ຄໍເອີມ ຄໍເປັນຄໍໜຽງຫັ້ນແຫຼະ. ເປັນຄໍກິນເລືອດ ເນາະ ແບບ ບໍ່ແມ່ນ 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 ບໍ່ໄດ້ ຄ່ອຍໃຫຍ່ໄປເລື້ອຍໆນະ. ແບບວ່າແບບຕໍ່ໄປແຫຼະ ມັນກໍຊິແບບກໍ່ໂຕຂຶ້ນ ໃຫຍ່ໆຂຶ້ນເລື້ອຍໆເນາະ. ດີໃຈນຳ ບໍ່ໄດ້ເຈັບຕິແມ່? ບໍ່ໄດ້ເຈັບບໍ່ນັ້ນນີ້? ເຈັບ. ແຕ່ເກົ່າ. ບໍ່ເປັນຫຍັງ ແຕ່ບໍ່ເປັນຫຍັງດອກ. ມີແຕ່ວ່າເຫັນວ່າເພິ່ນເປັນໂລກປອດບໍ່? ໂລກປອດ. ບໍ່ແມ່ນ ແຕ່ເກົ່າ. ຫຶ? ແຕ່ເກົ່າ. ເຫັນພໍ່ເພິ່ນ ມັນມັກສູບຢາກອກ. ສູບຢາກອກມັນ ອັນນັ້ນ ຢາອັນທີ່ວ່າຊອຍຫັ້ນລະຫວາ? ຊອຍ ຊອຍ. ຊອຍມັນກອກ ສູບ ໂອ້ຍ ມັນອາຊີບເລີຍ. ເຂົາເຈົ້າຮ້ອງຫຍັງ ຢາທີ່ເຂົາເຈົ້າຮ້ອງຢາຊອຍນະ ບ້ານເຈົ້າຮ້ອງ? ຊື່ ຊື່ແນວໃດ? ຊື່ແນວໃດ? ຊື່ຢານະ? ຢາ ທີ່ລາວເອົາມາສູບນະ? ຢາແບບ ຢາເຮົາປຸນີ້ແຫຼະ. ແບບນັ້ນເລີຍເນາະ. ປຸກຂະໜາດໄດ໋ຢານະເນາະ. ໂອ້ ແຕ່ຂອງກິນ ຢາແທ້ໆເລີຍ. ຢາເປັນຢາແທ້ໆເລີຍເດ້ນັ້ນນະ. ຢາປູກທຳມະຊາດ. ຢາປູກທຳມະຊາດເລີຍ. ໂອ້ຍ ມັນເຈັບຕົວນີ້ໂລດ. ອໍ ແຮງກິນຢາແບບ ເຮົາໄປນັ່ງຢູ່ຂ້າງໆ ລາວສູບຕັ້ງແຕ່ຈັກປີ? ແຕ່ ໂອ້ຍ ແຕ່ດົນແລ້ວ ເຮົາບໍ່ໄດ້ເກີດແລ້ວ. ເອີຍ ກົກໄດ້ນີ້ເດ້. ກົກໝູ່ບໍ່ນີ້ນະ? ແມ່ຕູ້ ເຈົ້າຈັກປີແລ້ວແມ່? ເຈົ້າຈັກປີແລ້ວ? 40 50 ປີໄປເຊີງຈິດ ປະມານ 50 ປີແລ້ວ. 50 ເນາະ ປະມານ 50 ເນາະ. 50 60 ຫັ້ນແຫຼະ. ເຮົາລະຈັກຕັ້ງແຕ່ນ້ອຍເຮົາ. ກໍຄືອ້າຍເປັນຄົນທີເທົ່າໃດເຈົ້າ? ຄົນສຸດທ້າຍບໍ່? ຜູ້ຫຼ້າເລີຍ. ຄົນສຸດທ້າຍ. ຜູ້ຫຼ້າເລີຍເນາະ. ຈັກປີເຈົ້າ? 30. ຮະ? ໂອ້ ລຸ້ນນ້ອງ 30 ແລ້ວ. ຮະ? ນ້ອຍແລ້ວ. 30. ເຈົ້າ. ຊຸມເຮົານີ້ເທົ່າໃດເດ? ເອົາໃຫ້ອ້າຍເດົາເອົາ. ຈັກແລ້ວ. ເອົາ ເຈົ້າວ່າຊຸມເຮົາເທົ່າໃດ? ຮະ? ເຈົ້າຢູ່ສະບາຍກໍຈັກແລ້ວ. ຍັງປະມານ 25 ປີເດ້ເຈົ້າ ໄດ້ບໍ່? ໂອ້ 25 ແລ້ວຫວາ? ໂອ້ ຍ້ອນອາຍຸໃຫ້ຂ້ອຍໄດ້ນີ້. ໄດ້ບໍ່? ກົວ ຈັກແລ້ວ ກົວອ້າຍ. ເຮົາກົວ 25 ເຈົ້າກໍໜ້າຊິກົວຕິ 30 ເນາະ. ໂອ້ ປະມານ ຮະ? 30 ປາຍໄດ້ ເນາະ ປະມານ 30 ປາຍເຂົາວ່າເນາະ. ຈະເຮົາໄດ້ບໍ່? ບໍ່ຮູ້ແຫຼະ 35 ເນາະ ປະມານນັ້ນແຫຼະເນາະລຸງເນາະ. ເຈົ້າ ເພາະວ່າເອື້ອຍໂກະນີ້ກໍ 50 ແລ້ວ. ແລ້ວມີເອື້ອຍອີກຄົນໜຶ່ງແມ່ນບໍ່? ກໍຊິລຸ້ນໆກັນບໍ່ໄດ້ຫຼາຍດອກເນາະ. ແມ່ນ ເພາະວ່າທ້າຍປີຫົວປີເດ້. ແບບຄົນທາງນີ້ເຂົາເຈົ້າຊິບາຢູ່ 2 ປີເນາະ 2 ປີມີນ້ອງຮ່ວມເນາະ. ກໍບໍ່ລື່ນກັນປານໃດດອກ. ຢູ່ປະມານ 50 ອ່ະ 50 ປະມານ ກໍປະມານ ລາວນີ້ກໍຊິກວ່າແລ້ວ 50 ເນາະ. ກົວວ່າຫຼາຍເອີຍ ອັນທາງແມ່ ອັນແມ່ອາຕຸງນີ້ ກົວຢູ່ແລ້ວ. ໂອ້ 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 ເປັນຫຍັງບາດນີ້? ໂອ້ຍ ໂອ້ຍ ໄປ ໂອ້ ວ່າມັນຖືກແຂ້ງຂາກັນ ໂອ້ ກໍວ່າໄດ້ເນາະ. ໂອ້ຍ ນັ້ນແຫຼະເນາະ ກໍປະມານນີ້ແຫຼະເນາະ. ໂດຍ ໝູ່ຄູ່ທີມງານກໍມາແຈ້ງກັນ ເພາະຍອດໂດຍລວມກໍຕົກຢູ່ປະມານ 32 ລ້ານນະ. ທັງໝູ່ ທັງອາຈານລາວ ທັງໝໍຊຽງ ທັງບ່າວບຸນຄົງ ຕົກຢູ່ປະມານ 32 ລ້ານ. ຖ້າວ່າຊື້ໄມ້ກໍ 17 ລ້ານເນາະ. ເຫຼືອຢູ່ຄ່າສ້າງ 15 ລ້ານ ພໍດີ 32 ລ້ານພໍດີເລີຍ. ຄ່າຫຼຸດໄດ້ບໍ່? ຄ່າປັບດິນເດ້. ຄ່າປັບດິນ ບັດນີ້ຄ່າປັບດິນ ກໍມີແຕ່ເຮົາກໍຫັກເອົາສ່ວນນັ້ນມາໃຊ້ ຫັກມາກ່ອນ. ຫັກເອົາຕົວນັ້ນມາກ່ອນ ຊື້ໄມ້ມາ ແລ້ວກໍຄ່າສ້າງກໍປະໄວ້ກ່ອນ. ດຽວຈຶ່ງວ່າກັນເນາະ. ແລ້ວກໍຊື້ໄມ້ມາ. ແຕ່ເອົາໄມ້ແລ້ວມາ. ແມ່ນ ເອົາໄມ້ມາກ່ອນ. ແມ່ນ. ຄ່າສ້າງນີ້ຈັ່ງໃດ ຕົກລົງກັນແລ້ວຮຽບຮ້ອຍບໍ່? 15 ລ້ານ. ເພິ່ນວ່າ ຖ້າວ່າຈະເອົາຄືຊື້ເຮືອນນ້ອງຕົ້ນກ້ານະ 16 ລ້ານ 5 ແສນ ແຕ່ວ່າຫຼຸດລົງມາໃຫ້ເຮົານັ້ນເລີຍ 15 ລ້ານ. ເພາະວ່າເຮືອນມັນສ່ຳກັນເຮືອນນ້ອງຕົ້ນກ້າເດ້. ກໍໂອເຄແລ້ວ 4 ຄູນ 5 ໄດ້ສ່ຳເຮືອນນ້ອງຕົ້ນກ້າກໍໂອເຄແລ້ວພີ່ນ້ອງເອີຍເນາະ. 4 ຄູນ 5. ກໍສ່ຳທີ່ຢູ່ແລ້ວ ສ່ຳນັ້ນກໍໄດ້ຢູ່ກັນສອງຄົນໜຶ່ງເນາະ. ມັນດີກວ່າເກົ່າກໍ ໂອ້ ຖືວ່າສຸດຍອດແລ້ວເນາະ. ມັນບໍ່ໄດ້ ຝົນບໍ່ໄດ້ຕົກ ຮຳບໍ່ໄດ້ຮົ່ວໃສ່ເອີຍ ພີ່ນ້ອງເອີຍເນາະ. ກໍມີແຕ່ ອັນນີ້ ນີ້ລືມໝົດເລີຍ. ໂອ້ ເກັບໄວ້ຢ່າງດີເດ້ນະ. ດຽວບຸນຊິຫາຊອງນ້ຳຕານມາໄວ້ໃຫ້. ເກັບໄວ້ຢ່າງດີເດີ ຢ່າໃຫ້ນ້ຳຖືກເດ້. ທີ່ວ່າເຮົາເຊັນກັນເມື່ອວານນີ້ເດີ ທາງບ້ານເພິ່ນປະທັບຕາອະນຸມັດແລ້ວເນາະ. ມີແຕ່ຕົວນີ້ກໍຝາກໄວ້ ຝາກໄວ້ ເກັບໄວ້ດີໆເນາະ. ຝາກໄວ້ ເກັບໄວ້ເນາະ. ໃສ່ຖົງວ່າມັນຖືກນ້ຳຖືກໃນແລ້ວ ຕົວນີ້ສຳຄັນເດ້ຕົວນີ້ເນາະ ສຳຄັນຕໍ່ທາງ ເອົາໄວ້ຢູ່ເຮົານີ້ແຫຼະ ແມ່ນ້ອງປັດໄຈ ເອົາໄວ້ຢູ່ນີ້ກໍຮູ້ຈັກເລີຍ ຮູ້ຈັກຫຍັງອີກເນາະ. ທາງບາງທີເອົາໄປ ຮຳຢາເຮັດແນວໃດເນາະ ເປັນເລື່ອງອີກ ໄປຮຳຢາປຸກນີ້. ໂອ້ ອີ່ຫຼີເນາະ. ຄົນສູບຢາຊ້ຳ ລາວເອົາຫຍັງຮຳຢາລາວ ບໍ່ອ້າຍ? ເອື້ອຍເຈົ້າລາວເອົາຫຍັງຮຳ? ເອົາເປັນພວກເຈ້ຍນີ້ບໍ່ ຮຳຢາສູບແບບ ບໍ່ ກອກ. ອໍ ໃສ່ກອກເອົາ. ໃສ່ກອກໄມ້ໄຜ່ເນາະ. ຮູ້ຈັກເລີຍ ຮູ້ຈັກເລີຍ. ວ່າລາວເຖົ້າແລ້ວບໍ່ໃຫ້ລາວສູບກະຢ່າ ໃຫ້ລາວອັນຜ່ອນໄດ້ກໍໃຫ້ລາວຜ່ອນວ່າ. ໂອ້ຍ ບໍ່ໄດ້ຜ່ອນ ຜ່ອນນີ້ກໍປະເຂົ້າ ແລ້ວ ປະເຂົ້າແລ້ວ ຕິດແລ້ວເດ້. ຄັນໃຫ້ເຊົາຢານີ້ລາວບໍ່ກິນເຂົ້າ. ໂອ້ ຕິດແລ້ວນະ. ຕິດແລ້ວຊະເນາະ. ເຂົ້າໃຈລາວຢູ່ພີ່ນ້ອງເນາະ. ຢານີ້ ເຂົ້ານີ້ ເອົາຕົວໃດ ເອົາແຕ່ຢາ. ເລືອກຕົວນັ້ນເລີຍ ສຳຄັນເນາະ. ເຮົາກໍເຄີຍຖາມຢູ່ຜູ້ເຖົ້າຢູ່ໃນບ້ານທີ່ວ່າເພິ່ນຄ້ຽວໝາກນະ ແບບວ່າຂ້ອຍວ່າໃຫ້ລະຫວ່າງຜົວກັບອັນນີ້ເຈົ້າຊິເລືອກຫຍັງ ເຂົາເຈົ້າເລືອກຕົວນັ້ນພຸ້ນ ເລືອກຂະໝາກພຸ້ນ. ໂອ້ ເຂົາວ່າເນາະ ເຈົ້າຕິດມາພີ່ນ້ອງເອີຍເນາະ. ຕິດແລ້ວ ຕິດແລ້ວ ຮະ ເນາະ ໄດ້ເວລາສົມຄວນແລ້ວລະພີ່ນ້ອງເອີຍເນາະ. ມີແຕ່ປະມານນີ້ແຫຼະພີ່ນ້ອງເອີຍເນາະ. ໂດຍ ເບິ່ງກັນຕໍ່ເນາະ ແລ້ວກໍຕິດຕາມກັນຕໍ່ໄປສຳລັບຄອບຄົວນ້ອງຫວານໃຈເພິ່ນ. ໂດຍ ໄດ້ສ່ຳໃດໃນການຊ່ວຍເຫຼືອຂອງທີມງານເຮົາເນາະ. ຕິດຕາມເບິ່ງນຳກັນພີ່ນ້ອງເອີຍເນາະ ວ່າຊິຈະໄດ້ກໍຂຶ້ນຢູ່ກັບພໍ່ແມ່ພີ່ນ້ອງ FC ໂດຍ ຜູ້ໃຫຍ່ໃຈບຸນ ຫຼືວ່າ ໂດຍ ບຸນວາສະໜາຂອງນ້ອງເພິ່ນເນາະ. ເຮົາກໍໃນນາມສະພານບຸນກໍເຮັດ ໃນນາມສະພານບຸນພີ່ນ້ອງຊ່ອຍຢ່າງເຕັມທີ່ຫັ້ນແຫຼະ ໝູ່ຄູ່ທຸກຄົນກໍໄດ້ເນາະ. ມີແຕ່ທາງນ້າບ່າວໄປວຽກທາງອື່ນກ່ອນເດີ. ໂດຍ ເດີ. ໂດຍ ສະບາຍດີພີ່ນ້ອງ. ໂດຍ ສະບາຍດີເດີ FC ເດີ ພີ່ນ້ອງເດີເນາະ. ໄປພີ່ນ້ອງເອີຍເນາະ ເຮົາກໍຊິຂໍໂຕແລ້ວພີ່ນ້ອງເອີຍເນາະ. ຈັ່ງໃດກໍເນາະ ພົບເຈີກັນຄລິບໜ້າຄລິບໃນເດີພີ່ນ້ອງເດີ. ສຳລັບຄລິບນີ້ໄປແລ້ວ ສະບາຍດີພີ່ນ້ອງ.